ໂອ້ ພີ່ນ້ອງ ລີມາເຫັນໝາກແຕງກໍຄືໄຮ່ຜູ້ໃດບໍ່ຮູ້ ລີຊິໄປລັກກ່ອນ. ມາ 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 ພີ່ນ້ອງ ປ້າ ໂຄດໃຫຍ່ເລີຍ. ໂອ້ ໝາກແຕງໄຮ່ຜູ້ໃດວະນີ້ນະ. ໂອ້ ອັນນີ້ສຸກແລ້ວ. ປ້າ ອັນນີ້ສຸກກະຈົ່ງເອົາໄວ້ເຮັດແນວພັນໃຫ້ເຈົ້າຂອງມັນ. ລີຊິລັກເອົາໂຕນ້ອຍໆມັນກ່ອນ. ນີ້ໆ ອັນນີ້ອີກໜ້ອຍໜຶ່ງ. ວ້າ ພີ່ນ້ອງ ໂອ້ ອັນນີ້ນຳ ອັນນີ້ນຳ. ວ້າວ ໂອ້ ມີແຕ່ໜ່ວຍໃຫຍ່ໆກັນເລີຍ. ໂອ້ ງາມແທ້. ໂອ້ ຄືບໍ່ມີອີແມງອີຫຍັງກິນເລີຍ. ອັນນີ້ຊິເປັນເຂົາເຈົ້າປູກທຳມະຊາດ ທຳມະຊາດຢູ່ບົນດອຍນະ ເຂົາເຈົ້າບໍ່ໄດ້ໃສ່ປຸ໋ຍໃສ່ຫຍັງ ແຕ່ກໍຄືບໍ່ມີແມງກິນອັນນີ້ນະ. ໂອ້ ລີເຫັນໂຕນ້ອຍແລ້ວ ລີເຫັນໂຕນ້ອຍແລ້ວ ເສັດໂຈນ. ນີ້ ວ້າວ ກຳລັງເປັນຕາແຊບເລີຍ. ຂໍເດີ ຂໍເດີ ຂໍເດີອີແມ່ເດີ. ລີເວົ້າຢອກເດີທຸກຄົນ ອັນນີ້ເປັນໄຮ່ຂອງແມ່ລີຫັ້ນແຫຼະ ແຕ່ວ່າແນວອັນມັນງາມຫັ້ນນະ ມັນຍາວຫັ້ນນະ ລີຊິເອົາໄວ້ເປັນເຮັດແນວ ເອົາໄວ້ປູກປີໜ້າ ກໍຄືເອົາແຕ່ໂຕນ້ອຍ ແຕ່ວ່ານີ້ກໍບໍ່ມີແມງກິນເດ້ ແຕ່ລີຂໍມັນນ້ອຍ. ພາມາຊົມອີກ. ຫວານແຊບ ກິນເທົ່າໃດກໍແຊບເທົ່ານັ້ນ. ໝົດແລ້ວນະ ອັນນັ້ນອີກ ອັນນັ້ນອີກ. ໂອ້ ອັນນີ້ກໍເປັນຕາແຊບຢູ່. ວ້າວ ໂອ້ ອັນນີ້ແຮງເປັນຕາແຊບ. ອັນນີ້ແຫຼະ ໂອ້ໂຫ ໂອ້ ສອງສາມໜ່ວຍເລີຍ. ກົກດຽວຫົວອອກຫຼາຍແທ້. ອີແມ່ເອີຍ ລູກຂໍອີກໜ່ວຍໜຶ່ງ. ອັນນີ້ແຮງເປັນຕາແຊບ. ຂໍກິນອັນນີ້ກໍໄດ້. ແຊບ ແຊບ ແຊບ. ນີ້ແຫຼະ ຕອນນ້ອຍນະແຮງຮ້າຍ ເຫັນໝາກແຕງນີ້ ຄິດຮອດຕອນນ້ອຍກໍຄືທຸກຄົນ ຕອນຮຽນເຂົ້າຫ້ອງອັນ ປ.4 ປ.5 ນະ ອີແມ່ເພິ່ນຊິປູກຫຼາຍໆ ປູກເປັນສວນ ຕອນນັ້ນໝາກແຕງຫັ້ນນະ ສາມສີ່ໜ່ວຍ 5000 ແມ່ນສຸເຈົ້າ ກໍຄືລີແບກຫັ້ນນະ ເປັນແບບຈົນຍ່າງບໍ່ໄດ້ ແລ້ວກໍມາຂາຍຢ່າງສຸດກະ 20000. ແຕ່ວ່າຕອນນັ້ນນະ 20000 ມີລາຄາເດ້. ແຊບ. ຕອນນັ້ນກໍຄືລີມັກກິນນະ ມາຢູ່ໄຮ່ຈັ່ງຊີ້ ແລ້ວກໍກັດຖິ້ມ ກັດຖິ້ມ ກັດຖິ້ມນະ ເພາະວ່າມັນມີໂຄດຫຼາຍ ແຕ່ວ່າດຽວນີ້ໄດ້ປະຢັດ ມັນບໍ່ຄ່ອຍມີນະ. ເອົາເລີ່ມງາມກັນແລ້ວ. ໃຫ້ເບິ່ງທາງນີ້ອີກ. ມື້ນີ້ນະ ລີມາເລາະຊອກຂອງກິນໂດຍສະເພາະຕອນແລງ ມາຊ່ວຍເພິ່ນເສຍຫຍ້າໃຫ້ໜ້ອຍໜຶ່ງ ແລ້ວກໍມາເລາະຊອກຂອງກິນ. ອັນນີ້ຍັງມີອີກ. ໂຕນີ້ຊິເປັນລຸ້ນມົນ. ເບິ່ງນີ້ອີກວ່າ. ກໍຄືເທົ່າໃດ ໂຕໃດທີ່ວ່າເຮົາອັນບໍ່ເກັບຫັ້ນນະ ເຮົາຊິບໍ່ຖືກ ວ່າຖືກຫັ້ນນະ ມັນຊິເປັນແມງ ເບິ່ງຊື່ໆ ແຕ່ບໍ່ຕ້ອງຖືກ ຖ້າບໍ່ເກັບ. ໄປ ກັບຕູບກັນທຸກຄົນ.